ລູກ ລູກຢາກກິນຫຍັງລູກ? ເລືອກ ເລືອກໄດ້ຕາມສະບາຍເດີ ເລືອກເລີຍ. ລູກຢາກກິນຫຍັງ? ຢາກກິນໄກ່. ໂອເຄ ນີ້ພີ່ນ້ອງເອີຍ ເອົາໂຕນີ້ເອົາເນາະ ໂຕສຳເລັດຮູບນີ້ ມີໄຂ່ ເອົາແບບມີໄຂ່ເລີຍເນາະ. ຈັກຫຍັງ? ຫຶ? ຊີ້ນໂຕໃດ? ອັນນີ້ນະ ມາເລືອກ ຮ້ານດຽວກັນບໍ່? ອໍ ຄົນລະຮ້ານ. ອາຈານນີ້ກ່ອນລູກ ລູກໄປເລືອກເອົາເບິດແລ້ວນະ. ດຽວກ່ອນ ເປັນສີເບິ່ງເຄື່ອງ ໄອ້ນູ່ນຄືກັນເດີ. ດຽວລະອ້າຍຊິໄປນຳຫຼັງເດີ. ນີ້ລູກ ນີ້ ໂຕນັ້ນເດີ. ມາໄປ ໄປຍື່ນກັນເດີ. ເອົ້າ ເວົ້ານູນ ເວົ້ານູນກໍມາຊັ້ນບໍ? ອຸ້ຍ. ເອົ້າ ເວົ້ານູນມາກັບໃຜ? ອ້າຍບຸນນຳຫວາ? ມາກັບອ້າຍບຸນນຳ ຢູ່ໃສ? ໂອ້ ຄົນປ່າກໍມາ ເອົ້າ ອ້າຍບຸນນຳຢູ່ຫັ້ນເນາະ. ເອົ້າ ຕົກໃຈວ່າຄືບໍ່ເຫັນແຊັດມາ ແມ່ນຫຍັງວະ? ໂອ້ຍ ສະບາຍດີ. ກະດຽວວ່າບໍ່ແມ່ນປ້າມູນກໍງົງໆ. ບໍ່ໄດ້ຕິ ບໍ່ໄດ້ແຕ່ງງານ. ບໍ່ເປັນວ່າບໍ່ກ່ຽວນະ. ໂອ້ຍ ມັນທຳດີ ສະບາຍບໍ່ດີ. ສະບາຍດີລູກ. ສະບາຍດີ. ສະບາຍດີພີ່ນ້ອງ ສະບາຍດີອ້າຍນູນ. ໂທ້ ມື້ນີ້ເດີ ພີ່ນ້ອງຈະພາທຸກຄົນຮັບຊົມວ່າ ພໍ່ຕົງເລື່ອງເຮົາໄປທ່ຽວໃນເມືອງເນາະ ມີລູກຈອມ ອ້າຍຍົງ ແລ້ວກໍອ້າຍນູນ. ແຕ່ວ່າມື້ນີ້ຊິຕັດຜົມເນາະ ມັນເປັນວັນນັ້ນນະພີ່ນ້ອງ ເປັນວັນພຸດເນາະ ບໍ່ໄດ້ຕັດ ມື້ອື່ນ ມື້ວັນສຸກກ່ອນ ເພາະວ່າເປັນມື້ບໍ່ດີຫັ້ນນະ. ເຮົາບໍ່ຢາກຕັດຜົມ ຕົວເໝັນຍາວ. ແນ່ ບໍ່ໄດ້ ອັນນີ້ນະ ບໍ່ຢາກຕັດ. ບໍ່ຕັດ ໂອ້ ລູກ ອີ່ພໍ່ກໍຊິຕັດມື້ອື່ນ ຕັດອອກກ່ອນເນາະ. ບໍ່ຕັດບໍ່ໄດ້ ມັນຍາວ ມັນງາມ. ແຕ່ວ່າລູກຈອມແທ້ບໍ່ຕັດແລ້ວ ລູກຈອມນີ້ເລີ່ມງາມ ເລີ່ມຍາວແລ້ວເດ້. ເນາະ ຖືວ່າມາຮອດຢູ່ບ້ານຢູ່ເມືອງເປັນທີ່ຮຽບຮ້ອຍ ພີ່ນ້ອງ ເຮົາກໍເດີນທາງມາຮອດເນາະ. ແມ່ນົກ ແມ່ນົກ ແມ່ນົກຍັງໜຶ້ງເຂົ້າເນາະ ໜຶ້ງເຂົ້າແລ້ວ ຄ້າງປາແລ້ວໃຫ້ອ້າຍເຟືອງເບິ່ງ. ອ້າຍເຟືອງ ອັນ ບັດນັ້ນລະເບິ່ງໝໍ້ເຂົ້າເດີ ແຕ່ເຮົາຊິອອກຕະຫຼາດກ່ອນເດີ. ນັ້ນນະພີ່ນ້ອງເນາະ ຖ້ານ້ອງນົກ ແລ້ວເຮົາກໍກຽມເດີນທາງໄປນຳກັນເນາະພີ່ນ້ອງເນາະ. ໄປຂຶ້ນລົດຖ້າແມ່ນົກເລີຍ ໄປຂຶ້ນເລີຍ ໄປ ໄອ້ນຸ່ນ ໄປຂຶ້ນເລີຍ. ອອກຕະຫຼາດຊື້ໂຄມ ບໍ່ມີໂຄມ. ໂດຍ ໂອ້ຍ ຢາກໄດ້ໂຄມແມ່ນບໍ່? ຢາກໄດ້ໂຄມ. ໄຂເລີຍ ໄຂເລີຍ. ຊາປຸງຈວນ ໄອ້ນຸ່ນຢາກກິນຫຍັງ ຖ້າເບິ່ງເນາະພີ່ນ້ອງ. ເຮົາຈະໄປ ໜ້າຈະໄປຕະຫຼາດດົງຄຳຊ້າງເຮົາພີ່ນ້ອງ ມື້ນີ້ເນາະ. ໄປພີ່ນ້ອງ ກຽມເດີນທາງເນາະ. ແລ້ວເຮົາເດີນທາງກໍມາຮອດສາມແຍກ ອັນ ອີຫຍັງກໍເພິ່ນວ່ານີ້ນະ ສາມແຍກມະຫາວິທະຍາໄລດົງຄຳຊ້າງບໍ ຄູດົງຄຳຊ້າງບໍ. ຖືວ່າມື້ນີ້ຈະພາບ່າວນູນເນາະ ພາລູກໆໄປພຸ້ນລະ ໄປຕະຫຼາດອັນດົງຄຳຊ້າງພີ່ນ້ອງເອີຍ ໄປເລືອກເບິ່ງວ່າເຂົາເຈົ້າຊິຢາກກິນຫຍັງເນາະ. ມາເປີດຫູເປີດຕາພີ່ນ້ອງເອີຍ ຢ່າງໜ້ອຍເຂົາເຈົ້າກໍຮູ້ວ່າຢາກໄປເປີດຫູເປີດຕາ ແລ້ວກໍດີໃຈນຳພີ່ນ້ອງ ຢາກມາເດ້. ຢູ່ພຸ້ນໄອ້ຄູນກໍອາລະວາດວ່າຊັ້ນ ໄອ້ຄູນ ໄອ້ນູນຢ້ານໄອ້ຄູນນະ ດຽວນີ້ຮ້າຍພີ່ນ້ອງເອີຍ. ຜ່າຟັນຫຍັງເກາະໄອ້ນູນ? ຟັນເຫືອນ ຟັນເສົາເຫືອນພີ່ນ້ອງເອີຍ ຟັນເສົາເຫືອນ ແລ້ວກໍຮ້າຍໄອ້ຄູນ. ນັ້ນບ່າວບຸນນຳກໍວ່າ ໄອ້ນູນ ຊັ້ນກະໄປທ່ຽວວຽງ ແລ້ວກໍມັນຍ່ອງມາເລີຍພີ່ນ້ອງເອີຍ. ມື້ນີ້ອ້າຍພາໄປທ່ຽວຕະຫຼາດດົງ ອັນເດີ ດົງຄຳຊ້າງເດີ ພີ່ນ້ອງເນາະ. ໄປ ໃກ້ຊິຮອດລະ ໄປພົບກັນຢູ່ຕະຫຼາດພຸ້ນເນາະພີ່ນ້ອງເນາະ. ລົດຫຼາຍເດ້. ພີ່ນ້ອງເອີຍ ແລ້ວເຮົາກໍຊິໄດ້ຊອກຫາບ່ອນຈອດລົດບາດນີ້. ໂອ້ ລົດຫຼາຍຂະໜາດເນາະ ໄອ້ຍົງເນາະ. ຈອດໃສເນາະ? ເບິ່ງ ຈອດໃສ ຈອດໃສ ໄປຍັງວະ? ໂອ້ ອັນນີ້ຊອກມີລົດເຂົາ ບໍ່ໄດ້ ບໍ່ໄດ້ ຈອດທາງນີ້ກໍໄດ້ ຈອດ ຈອດທາງນອກກໍໄດ້. ໂອ້ ລົດຫຼາຍແທ້ວະເນາະ. ຊິລ້າງລົດສ່ຳດົນພຸ້ນເນາະ. ເຮົາເຄື່ອງເຮົາບໍ່ມີເດີ. ໄປ ບາດນີ້ລຸກລົງມາ. ລົງລົດເດີລູກເດີ. ມາ ມານຳອີ່ພໍ່ເດີ ນຳຫຼັງອີ່ພໍ່ເດີ ເຮັດລູກເດີ. ນີ້ມາເບິ່ງຄົວ ມາເບິ່ງຄົວ. ເຮັດລູກ ເຮັດເດີ ນຳຫຼັງອີ່ພໍ່ເດີ. ເຮົາມາຊອກຂອງກິນເນາະ. ຫຼືວ່າເຂົ້າໂຊນນີ້ກ່ອນບໍ? ໂອ້ ພີ່ນ້ອງ ບາງບ່ອນກໍຊິໄດ້ນັ້ນເດ້ ປິດເພງ. ຂໍທາງນີ້ເອົາເນາະ. ທາງນີ້ຈະເປັນທາງບໍລິການຫ້ອງນ້ຳເນາະ ຄົນລະ 3000 ກີບ ພີ່ນ້ອງເອີຍເນາະ. ປ້າເນາະ ຢາກໄປຢາມນ້ອງລີຕາເນາະ ເພິ່ນບໍ່ຮູ້ເດ້ນີ້. ເບິ່ງແມ່ ບໍ່ໄດ້ເອົາໂທລະສັບມານຳ. ວ້າວ ເບິ່ງ ນ້ອງ ເບິ່ງ ຢູ່ນີ້ຮະ ເບິ່ງ ໄປເອົາເງິນກັບພີ່ນ້ອງພໍ່ ໂທລະສັບຢູ່ນະ. ໂອເຄ ບາດນີ້ເຮົາໄດ້ໄປເອົາໂທລະສັບເປັນທີ່ຮຽບຮ້ອຍ. ໄປ ໄປລູກ ມາທາງນີ້ ເຮົາມາຊອກນັ້ນກ່ອນເນາະ ມາຊອກຂອງກິນກ່ອນພີ່ນ້ອງເອີຍ. ບໍ່ໄດ້ໄປຫຼິ້ນນຳນ້ອງລິຕ້າ ບໍ່ ໄກບໍ່ເນາະ? ໄກບໍ່? ໄປ ຢ່າ ໄປແລ້ວເຮົາຊິນັ້ນເດ້ ເຮົາຊິເອົາອັນນີ້ເໜັບອັນຄໍເສື້ອອັນພວກລູກ ແລ້ວພວກລູກໄປແລ້ວ ໄປແລ້ວພວກລູກຍ່າງໄປຊື່ ດຽວເຂົາຊິຈື່ບໍ່ເດ້. ໄປ ພາໄປຢາມນ້ອງລິຕ້າກ່ອນ. ໄປຢາມນ້ອງລິຕ້າກ່ອນ. ເພາະວ່ານ້ອງລິຕ້າເພິ່ນກໍເປັນ FC ເດ້ພີ່ນ້ອງເນາະ ເພິ່ນໄປຢາມເຮົາເທື່ອໜຶ່ງລະ. ອ້າວເນາະ ເບິ່ງ ດຽວນີ້ຂະໜົມຫຼາຍ ກໍໜ້າຈະ ຊື້ຫຍັງຕ້ອນນ້ອງແດ່ວະ ບໍ່ຮູ້ວ່າເພິ່ນຊິອັນນັ້ນເນາະ. ເບິ່ງ ບາດນີ້ຊິເອົາໄມ້ໃສ່ອັນອາຍົງ ອາຍົງກ່ອນເນາະ ແລ້ວກໍໃສ່ນ້ອງຈອມລາວ ລູກພາກັນໄປ ໄປລາວ ໄປ ບໍ່ຕ້ອງເວົ້າສະບາຍດີເດີ ໄປຊື່ໆເດີ ເຂົາຊິວ່າຈັ່ງໃດເດີ. ລູກໄປແລ້ວໄປຢືນໄອ້ນູນພ້ອມເດີ. ໄປເຊີໄພ ນີ້ລູກ ນີ້ ນ້ອງລິຕ້າເນາະ. ລູກໄປຫາອັນສີອ່ອນໆນັ້ນເດ້ ລາວໄປ ລາວໄປຢືນ ໄປເລືອກເຄື່ອງ ມັນເປັນສີເບິ່ງເຄື່ອງນັ້ນ. ໄອ້ນູນຄືກັນເດ້ ແລ້ວອ້າຍຊິໄປນຳຫຼັງເດ້ ນີ້ລູກ ນີ້ ຫາຕົວນັ້ນເດ້ ອັນນີ້ ໄປ ໄປຢືນກັນເດ້. ເລີຍ ກໍໄດ້. ເອົ້າ ເບົານູນ ເບົານູນກໍມາຈະບອກ. ອຸ້ຍ. ເອົ້າ ເບົານູນມາກັບໃຜ? ອ້າຍບຸນນຳຫວາ? ມາກັບອ້າຍບຸນນຳ ຢູ່ໃສ? ໂອ້ ຄົນປ່າກໍມາ ເອົ້າ ອ້າຍບຸນນຳຢູ່ຫັ້ນເນາະ. ເອົາ ຕົກໃຈວ່າຄືບໍ່ເຫັນແຊັດມາ ແມ່ນຫຍັງວະ? ໂອ້ ສະບາຍດີ ກະດຽວວ່າບໍ່ແມ່ນປ້າມູນກະງົງໆ ບໍ່ໄດ້ຕິ ນີ້ບໍ່ໄດ້ແຕ່ງມາ ບໍ່ເປັນມາບໍ່ກ່ຽວນະ ໂອ້ຍ ມັນຈຳຜິດ ສະບາຍບໍ່ຕິ ຊິຖືກເລກຕິບ່ອນນີ້ ສະບາຍດີເດີ ປ້າ ນ້ອງຫຍັງກໍ ນ້ອງຈອມ ນ້ອງຍົງ ໄດ້ມາທ່ຽວວຽງຈັນເນາະ ສົ່ງອັນຫຍັງກໍ ສົ່ງນັກສືບມາກ່ອນນະ ຕົກໃຈແມ່ນບໍ່ວ່າປ້າມູນເອີ້ນຈັ່ງໃດກໍຍັງຢືນງົງຢູ່ ບອກວ່າເຂົ້າໄປແລ້ວບໍ່ຕ້ອງປາກຫຍັງເດີຊິນະ ເພິ່ນກໍຈຶ່ງບໍ່ປາກ ເນາະ ເພິ່ນກໍບໍ່ປາກເດີ ນີ້ ສາວລີເດ້ຊັ້ນ ສາວລີຢູ່ເຮືອນນັ້ນແຫຼະ ຫາກໍມາຮອດມື້ ໂດຍ ບໍ່ ພວກອ້າຍຫາກໍມາຮອດມື້ນີ້ເນາະ ມື້ແລກບໍ່ໄປກິນເຂົ້າຫວານີ້ ບໍ່ໄປກິນເຂົ້ານີ້ ຫາກໍລຸກ ໂດຍ ແມ່ນລະ ຕາມມາຢາມ ຄິດຮອດ ມາຊື້ຂອງກິນນີ້ ຢ້ານນ້ອງເຫັນຄລິບແລ້ວ ເຈົ້າ ເອົ້າ ຍັງບໍ່ມາແວ່ເດ້ ວ່າຊິຊື້ຫຍັງມາຕ້ອນກໍບໍ່ຊ່າງຊິຊື້ ໂອ້ຍ ຊື້ຫຍັງມາ ມາແວ່ກໍດີໃຈ ຕົກໃຈຫັ້ນຕິ ໜ້າສົດ ບໍ່ໄຫວຕິ ບໍ່ໄຫວຕິ ໂອ້ຍ ຕອນນັ້ນບໍ່ໄດ້ໄປເອົາໝາກມ່ວງຫວາ ຢາກກິນໝາກມ່ວງມັນນະ ປີນີ້ບໍ່ມີຫວາ ປີນີ້ບໍ່ໄດ້ໄປເອົາວ່າຊັ້ນນະ ເພິ່ນບໍ່ຢາກໄປປ່າແລ້ວ ເບິ່ງລູກຈອມ ລູກຈອມ ລູກອັນຊື້ ໂດຍ ອ້າຍຍົງເພິ່ນວ່າຢາກໄດ້ໂຄມ ແຕ່ວ່ານ້ອງຈອມນີ້ຕ້ອງຢາກໄດ້ຂອງແຕກ ໄປເລືອກ ລູກຢາກໄດ້ຕົວໃດ ເຮົາເອົາພອນ ເຮົາເອົາຫຍັງໃຫ້ ສະໜັບສະໜູນທາງນ້ອງລິຕ້າເນາະ ເລືອກເອົາລູກ ຈະເອົາຕົວໃດ ມາບໍ່ມາບົນເພິ່ນ ໄປ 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 ພີ່ນ້ອງເອີຍເນາະ ທ່ານໃດທີ່ວ່າຢູ່ທາງແຖວອັນໜອງໄຮ ແຖວອັນຊຽງດາເນາະ ແຖວອັນດົງຄຳຊ້າງ ຖືວ່າຢາກເຂົ້າມາຊ່ວຍເຫຼືອ ຫຼືວ່າສະໜັບສະໜູນນ້ອງລິຕ້າກໍມາໄດ້ ເພິ່ນກໍເປີດຮ້ານຢູ່ນີ້ແຫຼະ ພີ່ນ້ອງເອີຍເນາະ ເປີດຮ້ານຢູ່ນີ້ ມີທຸກຢ່າງ ວ່າເລື່ອງຂອງໃຊ້ ເບິ່ງລູກ ເລືອກເອົາລູກ ເພາະວ່າຊິມາເຊີໄພຣສ໌ ບໍ່ໄດ້ຊື້ຫຍັງມາຕ້ອນ ເພິ່ນກໍຊິຊອກເຊີໄພຣສ໌ເພິ່ນບໍ່ ບໍ່ຄິດເລີຍເນາະວ່າຊິມາ ໄປຢາມມື້ນັ້ນ ອ້າຍກໍເລີຍເມົາກໍມື້ນັ້ນນະ ໂອ້ ນ້ອງກໍມາອາບນ້ຳແລ້ວສະຫຼົບເປັດເລີຍ ບໍ່ໄຫວ ກິນເບຍເກັ່ງໂພດ ພາກັນສັງສັນກັນມື້ນັ້ນ ພີ່ນ້ອງເອີຍເນາະ ອັນນີ້ແຫຼະ ໄປເອົາໂຄມເອົາເນາະ ຢາກໄດ້ໂຄມ ວ່າຊິຕັດຜົມມານີ້ ສະວ່າຖືກໂດຍ ເອົາເລີຍ ເອົາເລີຍ ຍັງບໍ່ເອົາຕົວເປັນກອງລູກ ເບິ່ງຊັນຊິວ ເບິ່ງເດີ ຊັນຊິວ ຫຼືວ່າລູກຢາກໄດ້ເປັນຖົງ ຫຼືຢາກໄດ້ເປັນກອງ ຢາກໄດ້ເປັນ ເອົາແບບໃດ ເປັນກອງ ໂອເຄ ເອົາເປັນກອງ ເອົາຊັນຊິວ ເບິ່ງໄປເລືອກເນາະ ອັນລູກ ນີ້ ອັນໂຕລູກມືເລືອກເມື່ອກີ້ນະ ກໍໂຕນີ້ ເບິ່ງ ໂຕອັນ ລູກມັກສີໃດ ສີນີ້ບໍ່? ເອົາມັກສີນີ້ ສີນີ້ ໂອເຄ ອ້າຍນຸ່ນ ອ້າຍນຸ່ນ ສາດນຳກັນກໍໄດ້ເນາະ ອ້າຍນຸ່ນເນາະ ສະບູເຮົາມີແລ້ວນີ້ ພີ່ນ້ອງເນາະ ວ່າກັນຕໍ່ໄປ ຕອນທີ່ວ່າໄປຊື້ອາຫານການກິນກັນ ພີ່ນ້ອງ ບາດນີ້ ພີ່ນ້ອງເອີຍ ແລ້ວເຮົາກໍຊິໄດ້ມາໄລ່ເນາະ ໄລ່ເຄື່ອງວ່າຖືກເທົ່າໃດ ໄລ່ເລີຍເນາະ ໂດຍ ເອົາແຕ່ເທົ່ານີ້ ອັນນີ້ 180,000 ພັນ ອັນນີ້ນີ້ໃຫ້ ໂອ້ ໃຫ້ເວົ້ານູນກັບອັນນີ້ ໂດຍ ໂດຍ ໂດນເພິ່ນມາຢາມພໍ່ແລ້ວວ່າ ນ້ອງຈອມເອົາໃສ່ແຂນນີ້ໄປໃສ່ບໍ່? ໄດ້ແລ້ວຕິລູກ ໄດ້ແລ້ວບໍ່? ເອົາແມ່ ເຮີ້ຍ ໃສ່ໄປບໍ່ໄດ້ ອັນນີ້ນີ້ ເອົາໄປໃຫ້ນ້ອງມຸກເດ້ ເອົາໄປ ແນ່ໆໆ ແມ່ນແຫຼະ ງາມໃດ ເບິ່ງ ໄປເລືອກ ອັນອ້າຍຍົງໄດ້ບໍ່ເອົາແລ້ວເນາະ ຍົງເອົາບໍ່ ເອົາແມ່ ເວົ້ານູນບໍ່ໃສ່ຕິ ເວົ້ານູນໃສ່ ໃສ່ ໃຫ້ສາວຕິກແມ່ ເວົ້ານູນ ໃຫ້ສາວຕິກ ຢ່າໄປເຊີໄພຣສ໌ບໍ່ ໄປເຊີໄພຣສ໌ນ້ອງ ນ້ອງລັກໄປໃຫ້ອັນສາແຂນນັ້ນບໍ່ ນ້ອງຢາກໄດ້ ອັນລູກຢາກໄດ້ຕົວນີ້ ແລ້ວເອົາໜຶ່ງໄວ້ໃຫ້ນ້ອງມຸກເດີ ໂດຍ ໃຫ້ມຸກ ເອົາ ລູກໃສ່ເລີຍ ເອົາໃຫ້ສາວຕິກເລີຍ ສາວຕິກມັກບໍ່ ເອົາ ເລືອກໃຫ້ເມຍໄດ້ຫວາ ເລືອກໃຫ້ເມຍໄດ້ຫວາ ເລືອກເອົາຕົວໃດ ມີຫ້າສີ ເພິ່ນເລືອກເອົາເລີຍ ມັກສີໃດ ຖາມເບິ່ງໄດ້ເດີ ມີແຖມນອກພ້ອມເດີ ເອົາ ເລືອກເອົາ ເລືອກໃຫ້ ເລືອກເອົາ ໂອເຄ ເອົາຕົວນີ້ໄປໃຫ້ ເຊື່ອງໄວ້ເດີ ອັນນີ້ຈົ່ງໄວ້ໃຫ້ ບັດນັ້ນລະໄປໃຫ້ສາວຕິກເດີ ສັ່ງເລືອກພີ່ນ້ອງເນາະ ອັນ ປິດກ່ອນ ໂອເຄ ພີ່ນ້ອງເອີຍ ເມື່ອກີ້ຂໍໂທດຫຼາຍໆເນາະ ມີສາຍໂທເຂົ້າ ພີ່ນ້ອງເອີຍ ກໍຖືວ່າອັນນີ້ເປັນຂອງອັນນັ້ນໄວ້ນຳກັນເລີຍເນາະ ເພິ່ນ ອັນນີ້ອ້າຍນູນເພິ່ນມີອັນໄປເຊີໄພຣສ໌ນາງຕິກ ພີ່ນ້ອງເອີຍ ນີ້ ອັນນີ້ກໍຄືໄດ້ວ່ານ້ອງລິຕ້າເພິ່ນແຈກໃຫ້ເນາະ ອັນນີ້ໄວ້ໃຫ້ນ້ອງ ນ້ອງມຸກໜຶ່ງເດີ. ອ່ະ ນ້ອງໃສ່ແຂນນ້ອງໄວ້ເລີຍກໍໄດ້. ເອົາໄປເຊື່ອງ ໄປໄວ້ບັດນ້ອງຕິກມາ ແລ້ວກໍຄິດທີ່ໄປຫາເບິ່ງເນາະ ຊິມັກບໍ່ໃນງາມເດ້. ອັນນີ້ກໍແມ່ນ ຄືອັນນີ້ກໍຖືວ່ານ້ອງເພິ່ນຊ່ວຍພີ່ນ້ອງເນາະ ຂອບໃຈຫຼາຍເນາະ ເພິ່ນກໍໄປຂາຍເຄື່ອງຢູ່ພຸ້ນ. ພີ່ນ້ອງເນາະ ຂອບໃຈນ້ອງລິຕາທີ່ໄດ້ຊ່ວຍເນາະ ຫຼາຍຢ່າງ. ເອົາແຕ່ໂຕໃຫຍ່ໆເນາະ. ເກືອບຂາດແລ້ວ. ເອົາ ເບິ່ງມື້ອື່ນເຮົາໄປຕັດຜົມແລ້ວເຮົາໄປຊື້ເນາະ. ໂອ້ ເຮົາໄປຊື້ນຳກັນເລີຍ. ນັ້ນນະພີ່ນ້ອງເນາະ ເອົາວ່າກັນຕອນຕໍ່ໄປພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍເນາະ ກໍຊິໄດ້ເດີນທາງກັບລະ ໄປຊື້ຂອງຢູ່ຂອງກິນເດີນ້ອງເດີ. ຂອບໃຈນ້ອງຫຼາຍໆ ຂອບໃຈຫຼາຍ. ຂ້ອຍຊິໄດ້ໄຂມັນ ຂ້ອຍຊິໄດ້ໄຂມັນ. ປ້າ ຕົວນີ້ສູງກວ່າເຮົາແລ້ວເນາະ ໃຫຍ່ໄວເນາະ. ອັນນີ້ເອົາໄວ້ໃຫ້ນ້ອງມຸກ ອັນນີ້ຂອງເພິ່ນ ເຍົາໄວ ເຍົາໄວຂະໜາດເນາະ ແມ່ ເກືອບພຽງນ້ອງແລ້ວນະ. ແມ່ນ ໂອ້ ປີໜ້ານີ້ສູງກວ່າເຮົາເລີຍ. ມຸກບໍ່ມານຳຊັ້ນ ໄປເຂົ້າປ່າແລ້ວບໍ່? ໄປລຽບຮ້ອຍ. ໂອ້ ອັນນັ້ນບໍ່ຄ່ອຍຕິດປານໃດເນາະ. ເນາະ ແມ່ນ ມາແປັບດຽວແລ້ວກໍໄປລະ. ນ້ອງຈອມຊິຢູ່ພີ້ເລີຍຕິບໍ່? ຢູ່ວຽງເລີຍບໍ່? ຢູ່ວຽງບໍ່? ເອົາຜົວຢູ່ວຽງບໍ່? ມີຜູ້ບ່າວຢູ່ພີ້ ເອົາຜູ້ບ່າວຄົນລາວເນາະ. ນັ້ນໆໆ ອ້າຍກັບກ່ອນ ຂອບໃຈຫຼາຍ ຊິໄດ້ໄຂມັນ. ໂດຍ ໄປ ໄປ ໄອ້ນູນ ບອກກ່ອນ ເຊີໄພ ບໍ່ ອັນ ຢາກເຫັນຕອນນັ້ນ ຕອນທີ່ບໍ່ແຕ່ງນີ້ ໂອ້ ຂອງຈິງຂອງແທ້. ແບບອັນໄປເອົາເຄື່ອງມາແລ້ວ ເຂົາເຈົ້າມາ 12 ໂມງ 1 ໂມງ ເຮົາຍັງບໍ່ເປີດຮ້ານນີ້ແຫຼະ ເຮົາວ່າບໍ່ໄດ້ຂາຍຍ້ອນຈັ່ງຊີ້ແຫຼະ ເປີດສວຍໂພດ ແລ້ວກໍປິດໄວ. ຂອບໃຈເດີ ໂດຍ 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 ກັບ ບາຍບາຍ. ໂອເຄນ້ອງ ຈັ່ງໃດລະ ແຊັດບອກອ້າຍເດີ. ພີ່ນ້ອງເອີຍເນາະ ວ່າກັນຕໍ່ໄປພີ່ນ້ອງເອີຍເນາະ. ໂອເຄລູກ ລູກຢາກກິນຫຍັງລູກ? ເລືອກໄດ້ຕາມສະບາຍເດີ ເລືອກເລີຍ. ລູກຢາກກິນຫຍັງ? ຢາກກິນໄກ່. ໂອເຄ ນີ້ພີ່ນ້ອງເອີຍ ເອົາໂຕນີ້ເອົາເນາະ ໂຕສຳເລັດຮູບນີ້ ມີໄຂ່ ມີ ເອົາແບບມີໄຂ່ເລີຍເນາະ. ໂອເຄ ເອົາຈັກສອງຖົງ. ນ້ອງນົກ ເອົາໃຫ້ເພິ່ນນະ ໂຕນີ້ກັບໂຕນີ້. ເຂົ້າໜຽວບໍ່? ມີແລ້ວ. ຖືເຂົ້າ ໂອເຄ ເອົາເລີຍ. ລູກຈອມເດ້ ລູກຢາກຫຍັງ? ຊີ້ນໂຕໃດ? ອັນນີ້ນະ ມາເລືອກ ຮ້ານດຽວກັນບໍ່? ອໍ ຄົນລະຮ້ານ. ຈານນີ້ກ່ອນລູກ ລູກໄປເລືອກເອົາເບິດແລ້ວນະ. ດຽວກ່ອນ ພໍດີ 80 ເນາະ. ອັນ ລູກໄປຈັບໄວ້ 80. ຈອມ ລູກໄປເລືອກເລີຍ. ໂອເຄ ນີ້ເດີ. ຂອບໃຈ. ເອົາ ເລືອກເອົາເລີຍ ເອົາໂຕໃດລູກ? ເອົາໂຕນີ້ ໂອເຄ. ເອົາເທື່ອລະປີ້ງເອົາ ເພາະມັນ ເຮົາຈະມີຫຼາຍອັນທີ່ເຮົາຈະຊື້ເດ້. ອັນນີ້ຖອດໄມ້ອອກວ່າ ເອົາ ບໍ່ຖ້າທອດກໍໄດ້ຕິ? ທອດບໍ່? ໂອເຄ ທອດກໍໄດ້. ເອົາໂຕໃດເຕີມລູກ? ບໍ່ ເຮົາຈະໄດ້ມີຫຼາຍອັນ ຫຍັງຊຸບຜັກຫຍັງຕ່າງ. ໂອເຄ ເອົາໂຕນີ້ເດີ. ໂດຍ ໂດຍ ເພາະວ່າເຮົາ ເອົາເຂົ້າບໍ່? ມີແລ້ວ. ຖືກເທົ່າໃດ? 48. ມາ ບັດນີ້ໄປໂຊນນັ້ນຫັ້ນເດີ. 48 ພັນ. ໂອເຄ ຂອບໃຈ. ໄປ ບັດນີ້ມາໂຊນນີ້ລູກ ມັນຈະມີໂຊນອາຫານນີ້ພີ່ນ້ອງເນາະ ຫຼາຍຢ່າງ. ມາເລີຍ. ອັນນີ້ເປັນປະເພດຍຳ ຍຳຈີນເດ້ນີ້ນະ. ນີ້ ອັນນີ້ກໍຊິເປັນປະເພດຫຼາຍຢ່າງ ມີເອາະ ມີແກງ. ເອົາ ນ້ອງນົກ ເອົາຫຍັງນ້ອງນົກ? ນີ້ ຊຸບຜັກກໍມີ ມີທຸກແນວເລີຍ. ອັນນັ້ນບໍ? ເອົາແກງໜໍ່ນີ້ບໍນ້ອງ? ເນາະ ລູກຢາກກິນຫຍັງລູກ? ຮະ? ເອົາແກງໜໍ່ເດີເນາະ. ເພາະວ່າເບິ່ງ ຊີ້ນເຮົາໄດ້ຫຍັງເດີ ໜຶ່ງ ສອງ ສາມ ຈະຖ່າຍໄດ້ແຕ່ຄລິບນີ້ເດີພີ່ນ້ອງ ເພາະຕໍ່ໄປມີເພງເນາະ. ນັ້ນນະພີ່ນ້ອງເນາະ ວ່າກັນຕໍ່ໄປເດີ ຈະແວະຊື້ຂອງກິນກ່ອນເນາະ. ໂອເຄ ແລ້ວເນາະ ພວກເຮົາກໍໄດ້ອອກມາຈາກຕະຫຼາດ. ປະໂທ ລົດຫຼາຍຂະໜາດເລີຍພີ່ນ້ອງເອີຍ. ຕັດວ່າໃນເມືອງເນາະ ຄືລູກໆເຮົາກະ ນີ້ຮຽບຮ້ອຍ ມີອາຫານຫຼາຍຢ່າງ. ມື້ນີ້ກໍມີຊູຊິແດ່ ມີທັງ ມີຫຍັງອັນນີ້ນະ ຕາມທີ່ເຂົາເຈົ້າຢາກພີ່ນ້ອງເນາະ ມີລູກຊີ້ນ ປີ້ງຊີ້ນ ແລ້ວກໍມີ ໂອ້ ແມ່ນ ໄປ ມານີ້ ເອົາພໍແຕ່ກຸ້ມຄັບດຽວພີ່ນ້ອງເອີຍ ເພາະເຮົາບໍ່ມີຕູ້ເຢັນຄືແຕ່ເກົ່າແລ້ວເດ້ເນາະ. ເຮົາຈະກິນຄັບໃດຄັບນັ້ນ ແນ່ ໂອ້ ລົດຫຼາຍເນາະລູກເນາະ. ລົດຫຼາຍບໍ່? ໄປພີ່ນ້ອງ ກໍຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ກໍຖືວ່າພາບບັນຍາກາດນີ້ກໍຈະໄດ້ຈົບຄລິບກັນພຽງສ່ຳນີ້ພີ່ນ້ອງເອີຍເນາະ. ຂຶ້ນເລີຍລູກ ຂຶ້ນເລີຍ ໄປ ຂຶ້ນເລີຍ ພາກັນຂຶ້ນເລີຍ. ມື້ອື່ນກໍຈຶ່ງລ້າງລົດພີ່ນ້ອງເອີຍ. ຂອບໃຈນ້ອງລິຕ້າເນາະ ຖືວ່າໄປເຊີໄພເພິ່ນພີ່ນ້ອງເອີຍ. ນ້ອງລິຕ້າເປັນຄົນທີ່ວ່າອາລົມດີເດ້ພີ່ນ້ອງ. ເປັນຄົນທີ່ນິໄສດີເນາະ ຕິດຕາມບ່າວບຸນນຳມາຕັ້ງແຕ່ຕົ້ນພຸ້ນແຫຼະພີ່ນ້ອງເອີຍ ແລ້ວກໍເຄີຍຊ່ວຍເຫຼືອນ້ອງຈອມມາໂດຍຕະຫຼອດ. ແລ້ວກໍພີ່ນ້ອງພໍ່ຕ້ອງເລື່ອງຊາວຕິກນີ້ ສ່ວນຫຼາຍກໍຈະເປັນແບບເຄື່ອງໃຊ້ຂອງສອຍ. ຊຸດນີ້ກໍມີແບບນີ້ແຫຼະພີ່ນ້ອງ ເພິ່ນກໍມາເປີດຮ້ານຂາຍສິນຄ້າຢູ່ທີ່ຕະຫຼາດດົງຄຳຊ້າງເນາະ. ມີຫຼາຍຢ່າງ ສະເພາະເຄື່ອງໃຊ້ ເຄື່ອງສຳອາງພີ່ນ້ອງເອີຍ. ທ່ານໃດທີ່ໄດ້ມາກໍຢ່າລືມເຂົ້າມາອຸດໜູນ ແລ້ວກະຊ່ວຍນ້ອງແດ່ເດີ. ເພິ່ນກະເປັນຄົນສູ້ຊີວິດເດ້ພີ່ນ້ອງເນາະ ຄົນຈິດໃຈບຸນເມດຕາ. ຄັນວ່າເຂົ້າທາງນີ້ໄປທາງກໍໄດ້ພີ່ນ້ອງ ຢູ່ໂຊນເມືອງນານເດີເນາະ. ຖ້າແມ່ນເຂົ້າທາງນີ້ນະ ກໍຈະແມ່ນບ້ານນີ້ ແລ້ວກໍເຂົ້າໄປພຸ້ນ ຢູ່ໂຊນເມືອງນານພຸ້ນພີ່ນ້ອງ. ຖ້າແມ່ນເຂົ້າໂຊນເມືອງນານກໍຈະແມ່ນໃກ້ເນາະ. ພີ່ນ້ອງເອີຍ ຈັ່ງຊັ້ນແຫຼະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.